ດຽວ ນີ້ໆ ພີ່ນ້ອງເອີຍເນາະ ຝັ່ງໄທເອີ້ນອີ່ຫຍັງ? ໂອ້ ດູ ນີ້ໝາກອັນນີ້ ນີ້ ເອົາເບິ່ງ ຂໍໃຫ້ພີ່ນ້ອງເພິ່ນເບິ່ງກ່ອນໝາກໜຶ່ງ ນີ້ເນາະ ຝັ່ງໄທເພິ່ນເອີ້ນອີ່ຫຍັງເນາະ ປ້າລຸງເອີຍ ຄອມເມັນມາບອກແດ່. ດຽວເບິ່ງດ້ວຍຕາເປົ່າກໍຮູ້ ອັນນີ້ເພິ່ນບໍ່ໄດ້ເທພື້ນມັນ ເທບາງໆ ແລ້ວມັນຫຍຸ້ມນ້ຳໃສ່ ມັນກໍເທຊ້ຳລົງ ເທລົງຂີ້ດິນຊື່ໆ ນັ້ນແຫຼ້ວເນາະ ໃຫ້ຊ່າງເພິ່ນມາເທໃໝ່ ລວດໃໝ່. ຊ່າງເພິ່ນໄປໄທແລ້ວ ແລ້ວຊາດບາດນີ້ພີ່ນ້ອງເອີຍ ຕ້ອງໄດ້ສາບ ຕ້ອງໄດ້ເທໃໝ່ເດີເດີ ຄຳຊັ້ນບໍ່ໄດ້. ໂຕນີ້ແລ້ວໂຕຊິໝັ້ນຄົງກັບຊຸມເຈົ້າແດ່ ເພາະວ່າຫຍຸ້ມນ້ຳໃສ່ປ່ອຍນີ້ມັນບໍ່ບົກ ມັນກໍຊິໄດ້ຕະຫຼອດເລີຍ ນ້ຳປູປານີ້. ນ້ຳມັນໜ້ອຍແລ້ວມັນມາພີ້ເນາະ ຢູ່ພີ້ມັນເລິກເດ້. ປ້ານ ມີແຕ່ໂຕໃຫຍ່ໆ ພີ່ນ້ອງ ບາດນີ້ ໂອ້ ໂອ້ ໃຫຍ່ແທ້ອັນນີ້. ແຕ່ກະບາບມັນແລ້ວອັນນີ້ພີ່ນ້ອງເອີຍ ນ້ຳເນາະ ນ້ຳມັນໜ້ອຍແລ້ວ ມັນພາກັນດີດໂຕລົງມາພີ້ເບິດ ເພາະວ່າທາງນີ້ມັນເລິກເນາະ. ປານິນ ປາເຂັງອັນນີ້ພີ່ນ້ອງເອີຍ ໃຫຍ່ເດີຂອງລາວ ປ້າ ໃຫຍ່ໆໆ ນີ້ ສ່ຳຝ່າມືເລີຍ. ນີ້ ແຕ່ວ່າເສຍແຕ່ວ່ານ້ຳເນາະ ນ້ຳ ເພາະວ່າຜ້າຕັງມັນແຫ້ງແລ້ວ ມັນຊອດແລ້ວມັນຮົ່ວ ມັນຕ້ອງອາໄສເປັ່ງນ້ຳເຂົ້າຕະຫຼອດ. ແບບທີ່ ຖ້າເຮົາເຮັດແບບນີ້ນັ້ນ ມັນຕ້ອງມີສະປຣິງນ້ຳເນາະ ມີເນາະ ອຸດົມສົມບູນພີ່ນ້ອງເອີຍ ຂຽວອຸ້ມທຸ່ມເນາະ ເປັນດິນແຜ່ນຫຍ້າ. ເບິ່ງພີ້ບາດນີ້ ປາດຸກໂຕນີ້ ໂອ້ຍ ໂອ້ ໂຕນີ້ແບບນີ້ແຫຼະຄັກ ໂຕນີ້ສຸດຍອດ ໂຕນີ້ຖືກຕ້ອງເລີຍເນາະ ເຮັດຖືກສູດເລີຍໂຕນີ້. ຝົນບໍ່ຕົກມັນກໍບົກລົງ ບົກລົງ. ໂອ້ ບໍ່ນາບໍ່? ໂອ້ ອ້າ ບໍ່ເຫັນນ້ອງນາແຕ່ດົນພີ່ນ້ອງເອີຍ ເຫັນຄົນຂັບລົດຟອດແຫຼະເນາະ. ອໍ ໂທ້ ເອົາເນາະ ຕັດພາບມາທາງພີ້ບາດທີນີ້ພີ່ນ້ອງເອີຍເນາະ ເປັນຕົ້ນເປັນເສົາເປັນດັກເປັນແດງ ຕັ້ງສະຫຼຸບຊາບລາບຢູ່ພີ່ນ້ອງເອີຍເນາະ ບໍ່ເຫັນຮອດອັນໂຕເຮືອນລາວບາດນີ້ພີ່ນ້ອງເອີຍ. ໂທ້ ກັບຄອບຄົວຂອງອ້າຍໂມ ພໍ່ແມ່ຂອງທາງນ້ອງວຽງຄຳ ທີ່ວ່າໄດ້ລ່ວງລັບໄປໃນການກາງຄັນເນາະ ການຊ່ວຍເຫຼືອຂອງພວກເຮົາ ຊ່ອຍນ້ອງເພິ່ນບໍ່ທ່ວງບໍ່ທັນພີ່ນ້ອງເອີຍ ໜັກເກີນຢຽວຢາ ນ້ອງເພິ່ນກະໄປດິບໄປດີແລ້ວເນາະ. ທີນີ້ກະເຫຼືອແຕ່ຄອບຄົວ ໄດ້ຮັບການຢຽວຢາຈາກແມ່ພະໃຈດີປະຈຳຊ່ອງຂອງບ່າວຈັນເນາະ ນັ້ນກໍຄືແມ່ວັນ ສຸລິເພັດ ພີ່ນ້ອງເອີຍ ຢູ່ທາງປາຣີສເນາະ ຝຣັ່ງເສດ ມອບບ້ານຫຼັງນີ້ ດິນແຫ່ງນີ້ ໃຫ້ທາງຄອບຄົວຂອງອ້າຍໝູ່ ພ້ອມລູກໆ ຢູ່ກັນແບບຊົ່ວນິລັນດອນເນາະ. ແລ້ວກໍມີບາງຄູ່ບາງຄົນພີ່ນ້ອງເອີຍ ເພິ່ນຄອມເມັນມາກໍຫຼາຍ ຢ້ານມັນມີບັນຫາຄືຄ້າຍກັບຄອບຄົວຂອງນ້ອງແຕ່ໃນຕອນນີ້ວ່າຊັ້ນພີ່ນ້ອງເອີຍເນາະ. ມື້ນີ້ບ່າວຈັນກໍຊິມາຢ້ຳ ຫຼືວ່າຊິມາຢາມ ມາຖາມມາໄຖ່ ແລ້ວກໍອະທິບາຍໃຫ້ອ້າຍເພິ່ນຮູ້ຊັດເຈນອີກຕື່ມເນາະ ວ່າຜືນແຜ່ນດິນແຫ່ງທີ່ນີ້ພີ່ນ້ອງເອີຍເນາະ ເພິ່ນມອບໃຫ້ນີ້ ຢູ່ກັນແບບຊົ່ວນິລັນດອນ ແຕ່ໃນກໍລະນີປະຢ່າຮ້າງກັນ ຈະບໍ່ມີຜູ້ໃດຜູ້ໜຶ່ງເປັນເຈົ້າຂອງ ຫຼືວ່າມີສິດແລກປ່ຽນເປັນສິນຄ້າໄດ້ເນາະ. ມີແຕ່ປູກສ້າງກິນ ລຸ້ນລູກສູ່ລູກ ລຸ້ນຫຼານສູ່ຫຼານໄດ້ວ່າຊັ້ນຊະ ພີ່ນ້ອງເອີຍ. ເອົາເນາະ ມາຖາມມາໄຖ່ເບິ່ງກ່ອນ ໄດ້ກະເທີນມາແລ້ວພີ່ນ້ອງ. ມື້ນີ້ກະ ປ້າ ຫຼັກຮົ້ວເນາະ ລາວເຮັດຊື່ອຽດດຽດພີ່ນ້ອງເອີຍ. ລາວຍັງບໍ່ທັນໄດ້ອັນວ່າໃສ່ຕາໜົງຕາໜ່າງໄດ້ນີ້ພີ່ນ້ອງເອີຍເນາະ. ປ້າໂທ້ ຕົ້ນໝາກກະແຕັບຢູ່ໜ້າບ້ານ ບັງຮອດເຮືອນພີ່ນ້ອງເອີຍ. ຢູ່ຢູ່ບໍ່ເດ້ເນາະ ມາແຕ່ເກົ່ານີ້ບໍ່ຄ່ອຍຢູ່ເຮືອນຢູ່ຊານເດ້ນີ້ ຄອບຄົວນີ້ພີ່ນ້ອງເອີຍເນາະ. ປ້າ ລາວຍັງບໍ່ໄດ້ໃສ່ອັນນີ້ພີ່ນ້ອງ ລາວຍັງບໍ່ໄດ້ໃສ່ຕາໜ່າງເນາະ ລາວຝັງຮຽບຮ້ອຍແໜ້ນໜາ. ງົດງາມ ງົດງາມ. ນີ້ເດ້ ອັນນີ້ຍັງຢູ່ພີ່ນ້ອງເອີຍເນາະ. ເສົາຍັງເຫຼືອຢູ່ ສອງ ສີ່ ຫົກ ແປດ ຍັງ 10 ກວ່າຕົ້ນເນາະ. ໂອ້ ອາດຊິພໍແຕ່ເຮືອນລາວນີ້ຕົວະຊັ້ນນີ້ພີ່ນ້ອງເອີຍເນາະ. ເບິ່ງແລ້ວນີ້ລາວຕ້ອງຝັງໄປພຸ້ນຕື່ມອີກເນາະ. ນີ້ແຫຼະເປັນບ້ານຫຼັງທີສອງພີ່ນ້ອງ ທີ່ບ່າວຈັນໄດ້ປຸກສ້າງເນາະ ເປັນຮູບຊົງທີ່ແບບແຜນທີ່ບ່າວຈັນຄິດອອກເອງວ່າຊັ້ນຊະ. ອ້າຍໂມເອີຍ ໂອ້ ມີຄົນຢູ່ບໍ່? ປ້າ ຜູ້ຄານອອກມາແຕ່ປ່າກ້ວຍຜູ້ ພີ່ນ້ອງເອີຍ. ຜູ້ ມີຫຍັງຄືອຸດົມສົມບູນແທ້ອັນນີ້ ມັນມືດມົວໄປເບິດອັນນີ້ເນາະ. ອັນນີ້ກໍຕົ້ນໝາກຖົ່ວບໍ່ອັນນີ້? ປູກໝາກຖົ່ວ. ເບິ່ງ ໂອ້ ງາມແລ້ວອັນນີ້ເນາະ ໝາກຖົ່ວແດງ ໝາກຖົ່ວດຳຊ້ຳເນາະ. ນີ້ໜອງປາລາວກໍຮຽບຮ້ອຍແລ້ວພີ່ນ້ອງເອີຍ. ແຕ່ວ່າບໍ່ມີນ້ຳເນາະ. ນ້ຳເພິ່ນ ລາວວ່າມັນບົກບໍ່ເອື້ອຍນີ້? ບົກ ລາວກໍວ່າ ໂອເຄຕື່ມວ່າ. ໂອ້ຍ ພຸ້ນຢູ່ທາງນັ້ນ ທາງນັ້ນຍັງບໍ່ໄດ້ ຊຸມເຈົ້າຍັງບໍ່ໄດ້ເທພື້ນມັນເດ້ ມັນກໍບົກແຫຼະ. ສ້າງຫັ້ນລະທີ່ ຍັງບໍ່ຍັງນີ້ ໄຖແລ້ວບັດນີ້ ນີ້ຊຸມເຈົ້າຕ້ອງເທອີກມຸງນີ້ ມັນຫຍຸ້ມນ້ຳລົງໄປ ມັນກໍຮຽບຮ້ອຍແລ້ວອັນນີ້. ຍັງນີ້ ຕັ້ງແຕ່ຄານີ້ໄປພຸ້ນຍັງບໍ່ໄດ້ເທ. ຕໍ່ມາເພິ່ນບົກ ໂອ້ຍ ເມື່ອຍເລີຍ. ເນາະ ນ້ອງປູນ້ອງປາເປັນຈັ່ງໃດເອື້ອຍເນາະ? ສະບາຍດີ. ສະບາຍດີ. ໂອ້ ໄປທາງໃດລູກເຕົ້າ ລູກຜົວຄືຊິມ້ອຍຊິມິ່ງແທ້ນີ້? ມາກໍບໍ່ເຫັນໃຜ ບັກເລ່ຫຼາຍ ເລີກຮຽນແລ້ວໄປທາງໃດ? ເອີຍ ປ້າ ມືດມົວໄປເບິດພີ່ນ້ອງເອີຍ. ໃສ ມາເບິ່ງມາຊົມກ່ອນ ນີ້ເນາະ. ອັນນີ້ໝາກຕົ້ນໝາກຫຍັງເອື້ອຍ? ອັນນີ້ຄືຂຶ້ນເປັນພຸ່ມຢູ່ບາດນີ້ເນາະ. ໝາກທຸບໝາກແປບບໍ່? ອັນທີ່ວ່າເພິ່ນກິນຕົ້ມກິນນຽນໃສ່ກົບໃສ່ຫຍັງໄດ້ນະ. ບ້ານເຮົາເອີ້ນໝາກແປບ ບ້ານເຮົາ. ໃສ່ ດຽວ ໝາກແປດ. ນີ້ໆ ພີ່ນ້ອງເອີຍເນາະ ຝັ່ງໄທເອີ້ນອີ່ຫຍັງ? ໂອ້ ດູ ນີ້ໝາກອັນນີ້ ນີ້ ເອົາເບິ່ງ ຂໍໃຫ້ພີ່ນ້ອງເພິ່ນເບິ່ງກ່ອນໝາກໜຶ່ງ ນີ້ເນາະ. ຝັ່ງໄທເພິ່ນເອີ້ນອີ່ຫຍັງເນາະ ປ້າລຸງເອີຍ? ຄອມເມັນມາບອກແດ່. ບ້ານບ່າວຈັນຊິເອີ້ນໝາກແປບເນາະ ໝາກຖົ່ວແປບ. ນຽນໃສ່ກົບ ໂອ້ຍ ແຊບ. ໂອ້ ລາວກໍຄົບບໍ່ໄດ້ ລາວມີເບິດອັນນີ້ເນາະ ຕົ້ນດອກແຄ ມັນຕົ້ນ ໝາກຫຸ່ງ. ໂອ້ ງາມ ໝາກຫຸ່ງລາວກົກນີ້ພີ່ນ້ອງເອີຍເນາະ ເປັນໂຕແມ່. ກ້ວຍ ອ້ອຍ ໂທ້ ຄົບເບິດເລີຍເນາະເອື້ອຍເນາະ. ນ້ຳເປັນຈັ່ງໃດເອື້ອຍ? ນ້ຳຫຍຸ້ມໄດ້ສະດວກສະບາຍຢູ່? ໄດ້. ແຕ່ວ່າມັນບໍ່ໄຫວໄດ້ຫຍຸ້ມເນາະ. ບໍ່ໄຫວ ແລ້ວກໍຫຍຸ້ມບໍ່ໄດ້ໃສ່ເຄື່ອງນີ້ກໍ ຂຶ້ນໂຊມາບົກກໍຈົນ ທໍ້ແລ້ວບາດນີ້. ໂອ້ຍ ເຫັນ ເຮົາດຽວເບິ່ງດ້ວຍຕາເປົ່າກໍຮູ້ ອັນນີ້ເພິ່ນບໍ່ໄດ້ເທພື້ນມັນ ເທບາງໆ ແລ້ວມັນຫຍຸ້ມນ້ຳໃສ່ ມັນກໍເທຊ້ຳລົງ ເທລົງຂີ້ດິນຊື່ໆ ນັ້ນແຫຼ້ວເນາະ. ໃຫ້ຊ່າງເພິ່ນມາເທໃໝ່ ລວດໃໝ່. ຊ່າງເພິ່ນໄປໄທແລ້ວ ແລ້ວຊາດບາດນີ້ພີ່ນ້ອງເອີຍ. ຕ້ອງໄດ້ສາບ ຕ້ອງໄດ້ເທໃໝ່ເດີເດີ ຄຳຊັ້ນບໍ່ໄດ້. ໂຕນີ້ແລ້ວໂຕຊິໝັ້ນຄົງກັບຊຸມເຈົ້າແດ່ ເພາະວ່າຫຍຸ້ມນ້ຳໃສ່ປ່ອຍນີ້ມັນບໍ່ບົກ ກໍຊິໄດ້ຕະຫຼອດເລີຍ ນ້ຳປູປານີ້ພີ່ນ້ອງເອີຍເນາະ. ເພາະວ່າໂຕນີ້ເດ້ ຊັ້ນບາດນີ້ ມາເບິ່ງກ່ອນ. ເອີຍ ເປັນນີ້ໃດ ໃສເອີຍ ໄປທາງໃດນີ້ເນາະ? ຢູ່ພີ້ນີ້ວ່າຈັນຊິມອງເຫັນໂລດວ່າມັນ ນ້ຳນີ້ຄືຊິບໍ່ຢູ່ເນາະ ເພາະວ່າມັນຊົງຊິຮົ່ວນະເອື້ອຍ. ໄປ ມາເບິ່ງນຳກັນໄປ. ແນວເກືອເບິດແລ້ວບໍ່ເອື້ອຍ? ຊື້ມາອີກ. ພີ່ນ້ອງເອີຍ ນີ້ ພວກປູກຂອງຝັງລາວ ຜັກນາງຕູ ຫອມກຸລຸກກຸກວາບາດນີ້ພີ່ນ້ອງເອີຍ. ປ້າ ຫອມ ຫອມ ຫອມ. ໃສບາດນີ້ພີ່ນ້ອງເອີຍເນາະ ມາເບິ່ງ. ປາດໂທ້ ຂໍໂທດຂໍອະໄພທາງແມ່ເພິ່ນຫຼາຍໆ ພີ່ນ້ອງ. ບ່າວຈັນກໍບໍ່ໄດ້ມີໂອກາດເຂົ້າມາທາງນີ້ເລີຍ ເພາະວ່າມັນເປັນອີກເມືອງເມືອງໜຶ່ງເນາະ ຊຶ່ງເຢື້ອງຂຶ້ນທາງວຽງຈັນ ເສັ້ນທາງເດີນທາງຂຶ້ນທາງແຂວງຄຳມ່ວນ ພີ່ນ້ອງເອີຍເນາະ. ພວກເຮົາກໍບໍ່ໄດ້ຄ່ອຍເຂົ້າມາເລີຍເນາະ. ປ້າ ອັນນີ້ຫັກອັນຜັກນາງຕູໃຫ້ເດີເອື້ອຍ ບັດເມືອ ງາມອີ່ຫຼີ ຊິເອົາໄວ້ເມືອແກງໄກ່. ເນາະ ງາມແທ້ອັນນີ້. ເປັນທີ່ໃດ ໂອ້ຍ ມັນບົກເອື້ອຍ ມັນໄປຢູ່ພຸ້ນ. ນີ້ບໍ່ຄ່ອຍມີເດ້ ມັນໄປຢູ່ພູນບ່ອນ ໂອ້ ນ້ຳມັນບົກເບິດແລ້ວ ຍັງໜ້ອຍໜຶ່ງພີ່ນ້ອງເອີຍ. ຕົວມື້ອື່ນຊິຢຸດຕັດອ້ອຍສູບນ້ຳ ສູບກໍບໍ່ໄຫວດອກເອື້ອຍເນາະ ມັນບໍ່ໄຫວ. ເມື່ອຍແລ້ວອັນນີ້ ສ່ວນຫຼາຍມັນມາໂຮມຢູ່ພີ້ບໍ່? ນີ້ແຫຼະປາ ນ້ຳມັນໜ້ອຍແລ້ວມັນມາພີ້ເນາະ ຢູ່ພີ້ມັນເລິກເດ້. ປ້ານ ມີແຕ່ໂຕໃຫຍ່ໆ ພີ່ນ້ອງບາດນີ້. ໂອ້ ໂອ້ ໃຫຍ່ແທ້ອັນນີ້. ແຕ່ກະບາບມັນແລ້ວອັນນີ້ພີ່ນ້ອງເອີຍ ນ້ຳເນາະ ນ້ຳມັນໜ້ອຍແລ້ວ ມັນພາກັນດີດໂຕລົງມາພີ້ເບິດ ເພາະວ່າທາງນີ້ມັນເລິກເນາະ. ປານິນ ປາເຂັງອັນນີ້ພີ່ນ້ອງເອີຍ ໃຫຍ່ເດີຂອງລາວ. ປ້າ ໃຫຍ່ໆໆ ນີ້ ສ່ຳຝ່າມືເລີຍ. ນີ້ ແຕ່ວ່າເສຍແຕ່ວ່ານ້ຳເນາະ ນ້ຳ ເພາະວ່າຜ້າຕັງມັນແຫ້ງແລ້ວ ມັນຊອດ ມັນຊອດແລ້ວມັນຮົ່ວ ມັນຕ້ອງອາໄສເປັ່ງນ້ຳເຂົ້າຕະຫຼອດ. ແບບທີ່ ຖ້າເຮົາເຮັດແບບນີ້ນັ້ນ ມັນຕ້ອງມີສະປຣິງນ້ຳເນາະ ມີນ້ຳແບບວ່າໄຫຼຕະຫຼອດຫັ້ນນະ. ໂອ້ຍ ບໍ່ໄດ້ໂຕນີ້ພີ່ນ້ອງເອີຍ ຍັງຢູ່ ຍັງນ້ຳໜ້ອຍໜຶ່ງເນາະ. ເພິ່ນລາວຊິຫຍຸ້ມໃສ່ກໍບໍ່ໄຫວແລ້ວອັນນີ້ພີ່ນ້ອງເອີຍ. ໂອ້ ຫຼາຍຢູ່ປາລາວເນາະ ໃຫຍ່ຢູ່ເນາະເອື້ອຍເນາະ. ກິນນຳຢູ່ບໍ່ເອື້ອຍ? ໂອ້ ໃຫຍ່ເດີພີ່ນ້ອງ ປາເຂັງປານິນ ສ່ຳ 2-3 ນິ້ວເນາະ ອຸດົມສົມບູນພີ່ນ້ອງເອີຍ ຂຽວອຸ້ມທຸ່ມເນາະ ເປັນດິນແຜ່ນຫຍ້າ. ເບິ່ງພີ້ບາດນີ້ ປາດຸກໂຕນີ້. ໂອ້ຍ ໂອ້ ໂຕນີ້ແບບນີ້ແຫຼະຄັກ ໂຕນີ້ສຸດຍອດ ໂຕນີ້ຖືກຕ້ອງເລີຍເນາະ ເຮັດຖືກສູດເລີຍໂຕນີ້. ຝົນບໍ່ຕົກມັນກໍບົກລົງ ບົກລົງ. ບໍ່ ມັນບໍ່ບົກໂຕນີ້ນະ ໃຫ້ມັນບົກໂລດ ເພາະວ່າມັນເລິກເດ້ ອັນນີ້ມັນເລິກຢູ່ແລ້ວ. ປາໃຫຍ່ແທ້ ສ່ຳແຂນແຫຼະເນາະ. ໃຫຍ່ແລ້ວ. ໂອ້ ໃຫຍ່ເດ້ນີ້ພີ່ນ້ອງເອີຍ. ອໍ ໂທ້ ຄັກໆໆໆ ນີ້ແຫຼະ ເຮົາວ່າຢາກໃຫ້ເຈົ້າເຮັດໂຕໃກ້ເຮືອນເຈົ້ານະ ແລ້ວເຮັດລາດພື້ນມັນຄັກໆ ແລ້ວຫຍຸ້ມນ້ຳໃສ່ ແລ້ວລ້ຽງໂຕນີ້ເນາະ ມັນຊິໄດ້ກິນ. ແຕ່ວ່າໂຕນີ້ນີ້ ຂ້ອຍວ່າຢ້ານ ຄຳບໍ່ມີນ້ຳ ແສງອາທິດນັ້ນບໍ່ໄດ້ໂຕນີ້ ໂຕຄອງໃສ່ໄກ່ນີ້. ຖ້າຊິໄດ້ນີ້ ຄືໂຕນີ້ແຫຼະ ຊິຄືແດ່ເນາະ. ໂອ້ ໂຕບັກໃຫຍ່ ໂອ້ ສ່ຳແຂນເຮົານີ້ເດ້ພີ່ນ້ອງເອີຍເນາະ ໜວດໂຕບັກໃຫຍ່. ໄດ້ແລ້ວໂຕນີ້ເນາະ ຖືກສູດ ຖືກລະບົບການລ້ຽງປາ. ນີ້ມີຜັກຈອບ ສ່ວນຫຼາຍມັນກໍຊິແຜ່ອອກໄປ ແຜ່ນີ້ ຖິ້ມໃສ່ໜ້ອຍດຽວ ສາມຈຸກ ສ່ວນຫຼາຍມັນຊິອອກຫຼາຍກວ່ານີ້ ສ່ວນຫຼາຍກໍເຕັມພຸ້ນແຫຼະນີ້. ໂອ້ ພີ່ນ້ອງເອີຍ ງາມຫຼາຍເນາະ ແຕ່ວ່າຮົ້ວລາວຍັງບໍ່ຫຸ້ມເນາະເອື້ອຍເນາະ ຍັງບໍ່ທັນເຮັດບໍ່ຮອດ ໃຫ້ເຮັດເອົາໂຕເຮືອນເຈົ້າກ່ອນຫັ້ນແຫຼະ ຖ້າວ່າເປັນໄປໄດ້. ເພິ່ນກໍປົກໄປພຸ້ນ ເພິ່ນສັ່ງໃຫ້ເພິ່ນເລື່ອຍໄມ້ໄປເລື່ອຍພຸ້ນເນາະ ຕາມທີ່ນີ້ FC ຫຼາຍຜູ້ຫຼາຍຄົນກໍຖາມຫາອ້າຍໝູ່ຫຼາຍໆ ພີ່ນ້ອງ ຢາກເຫັນລາວເນາະ ບໍ່ໄດ້ຜິດໄດ້ວ່າກັນຕິເນາະ ເຈົ້າ. ບໍ່. ເບິ່ງໄດ້ເດີເນາະ ຖືກຕ້ອງກັນໄດ້ເດີເນາະ ແມ່ເພິ່ນກໍມອບໝາຍໃຫ້ຊຸມເຈົ້າມາຢູ່ເປັນຫຼັກເປັນແຫຼ່ງເດ້ ໄດ້ເບິ່ງຢູ່ບໍ່ຂ່າວຄາວອັນນ້ອງແຕນ້ອງອັນນີ້ມັນເກີດຂຶ້ນ ອັນນີ້ເຮືອນໃກ້ໆເຈົ້ານີ້ ເບິ່ງຢູ່ ແນ່ ນີ້ແຫຼະພີ່ນ້ອງເອີຍ ເລື່ອງລາວມັນກໍ ເລື່ອງຂອງເລື່ອງກໍແບບນີ້ແຫຼະ ມັນເປັນດິນມູນແບບທີ່ໄດ້ເພິ່ນຊື້ໃຫ້ເນາະ ທີນີ້ຕ່າງຄົນຕ່າງມີຄອບມີຄົວ ແລ້ວຢູ່ນຳກັນບໍ່ໄດ້ບາດນີ້ ຫຼັກໆມັນນະ ກໍເລີຍວ່າຢາກບິຢາກແບ່ງ ຢາກໃຫ້ເປັນຂອງຕົວເອງຫັ້ນນະ ຜູ້ໃດກໍໄດ້ ມັນກໍເລີຍບໍ່ ພີ່ນ້ອງ ເກີດຄວາມຖົກຖຽງກັນເນາະ ອັນນັ້ນອັນເນືອດ ແລ້ວທີນີ້ເພິ່ນ ມື້ນີ້ເພິ່ນນັດກັນມາໂອ້ມາລົມກັນຮຽບຮ້ອຍແລ້ວເອື້ອຍເນາະ ເປັນຂອງພວກລູກໆເພິ່ນຄືເກົ່າຫັ້ນແຫຼະເນາະ ໃຜຊິມາຢູ່ກໍແບບວ່າໄດ້ເບິດ ແຕ່ວ່າຜູ້ເປັນຜົວນັ້ນຈະບໍ່ມີສິດເນາະ ໃນເຮືອນ ຄືຊຸມເຈົ້ານີ້ມີສ່ຳກັນເບິດຄືກັນເດີ ໂດຍ ຊິບອກໃຫ້ ລູກແຕ່ລະຄົນນະມີສິດເບິດເນາະ ຢູ່ໃນນີ້ ບໍ່ແມ່ນວ່າຂອງຜູ້ໃດຜູ້ໜຶ່ງເດີ ຂອງຊຸມເຈົ້າຄືກັນ ບໍ່ແມ່ນວ່າຂອງເມຍ ບໍ່ແມ່ນວ່າຂອງຜົວເນາະ ຖ້າຢູ່ມາມື້ໃດມື້ໜຶ່ງ ຖືກຝ່າຍໃດຝ່າຍໜຶ່ງເພິ່ນບໍ່ຖືກບໍ່ຕ້ອງເນາະ ຢາກໜີໄປທາງພຸ້ນທາງພີ້ ກໍຕົກເປັນຂອງພວກລູກເຈົ້າເນາະ ເປັນຂອງລູກຂອງຫຼານ ບໍ່ມີສິດຂາຍຫັ້ນແຫຼະເອື້ອຍ. ບໍ່ໄປທາງໃດແລ້ວ ແບບເຮົາກໍມາແຕ່ໄກເລີຍ. ມັນເມື່ອຍກັບການຍົກຍ້າຍແຫຼະເນາະ. ນັ້ນແຫຼະ ເບິ່ງເອົາ ເປັນທີ່ທຳຢູ່ທຳກິນຂອງເຈົ້າຫັ້ນແຫຼະ ມັນງາມກໍງາມເຮືອນເຈົ້າຫັ້ນແຫຼະເອື້ອຍເອີຍເນາະ. ແມ່ເພິ່ນກໍມອບໝາຍ ອັນນີ້ດິນແປງນີ້ນັ້ນເປັນດິນປູກສ້າງໃຫ້ຊຸມເຈົ້າເຮັດຢູ່ເຮັດກິນ ແຕ່ວ່າເປັນຂອງແມ່ເພິ່ນເນາະ. ແຕ່ວ່າສ່ຳຂອງຊຸມເຈົ້າຫັ້ນແຫຼະ ເພາະວ່າລ້ຽງປູລ້ຽງປາ ປູກຜັກປູກຫຍ້າ ໃຊ້ໄດ້ສະດວກສະບາຍເນາະ. ຂ້ອຍກໍດີ້ນລົນຫາເງິນນັ້ນແຫຼະ ຂ້ອຍກໍຕັດອ້ອຍ ເພິ່ນກໍເມືອ ເພິ່ນສັ່ງໃຫ້ເພິ່ນເລື່ອຍໄມ້ ໄດ້ໄມ້ເພິ່ນ ຄົນໃນບ້ານນີ້ ຢາກໄດ້ເງິນອັນລຽນທຳລູກເຂືອ. ໂດຍ. ດຽວນີ້ກໍໂທນຳໆ ວ່າແລ້ວແລ້ວບໍ່ແມ່ ໄດ້ແລ້ວບໍ່ແມ່ ຈັກເຮັດໃດ ໃນບ້ານເພິ່ນກໍວ່າ ອັນໃນບ້ານເພິ່ນບອກບ່າວຈັນມາແນວນີ້ເດີ ເພິ່ນວ່າຢາກໄດ້ໃບຍົກຍ້າຍຈາກບ້ານໜອງສະພັງນະ ເປັນອັນຍົກຍ້າຍສະເພາະຂອງເຈົ້າ ຂອງຜົວນັ້ນໄດ້ແລ້ວ ໃຫ້ນາຍບ້ານໜອງສະພັງນັ້ນຂຽນໃບຍົກຍ້າຍເຈົ້າ ໃຫ້ເຈົ້າ. ບ່າວຈັນ ໃຫ້ບ່າວຈັນເບິ່ງອັນຂອງນາຍບ້ານເຮັດນີ້ນະ. ເພິ່ນວ່າ ໃຫ້ໝໍເມືອເວົ້ານຳພໍ່ບ້ານ ພໍ່ບ້ານເພິ່ນເວົ້າອັນ ໂອ້ຍ ຄັນເປັນແບບນີ້ ຄັນວ່າບໍ່ຖືກຂ້ອຍກໍຍອມວ່າ. ທຳອິດໃນບ້ານເພິ່ນເວົ້າຊິເຮັດໃບຍົກຍ້າຍເລີຍ ໃນບ້ານທ້ອງທີ່ເພິ່ນວ່າໃຫ້ໄດ້ແຕ່ໃບຢັ້ງຢືນ. ໃບຢັ້ງຢືນ ໃບ ໄດ້ໃບຢັ້ງຢືນມາ ເຈົ້າວ່າ ໃນບ້ານກໍຍັງບໍ່ໄດ້ເບິ່ງໃດ ຂອງຂ້ອຍເຮັດນະ. ເອົາມາໃຫ້ເຮົາເບິ່ງຢູ່ ເພິ່ນມີແບບໃດແລ້ວຂອງເຈົ້າເນາະ. ເພາະວ່າທາງນາຍບ້ານເພິ່ນກໍຕ້ອງການ ເພິ່ນບອກບ່າວຈັນມື້ກ່ອນນະ ເພິ່ນວ່າຢາກໄດ້ໃບຍົກຍ້າຍຂອງເຈົ້າຫັ້ນນະເນາະ ບໍ່ແມ່ນຂອງຜົວ ເພາະວ່າເພິ່ນບໍ່ຮູ້ຕົ້ນທີ່ມາຂອງເຈົ້າວ່າມາແຕ່ໃສ ພີ່ນ້ອງເອີຍ. ເພິ່ນຢາກໄດ້ໃບຢັ້ງຢືນແຫຼະ ຊິອອກສຳມະໂນໃຫ້ເນາະ. ໂຕໄກ່ກາຍວດໆຢູ່ບາດນີ້ ພີ່ນ້ອງເອີຍເນາະ. ບັກຫຳ ອ້າຍ ມາແຕ່ໃສ? ສະບາຍດີລູກ. ໃສອ້າຍເຈົ້າເດ້? ຫາຫຼິ້ນ. ຫາຫຼິ້ນລະ ເອີຍເນາະ. ນີ້ແຫຼະນີ້ ໂອ້ ໄດ້ຮົ້ວໄປຊີ້ລະກະໃຫ້ອ້າຍໂມເພິ່ນເອົາຕາໜ່າງຂັງເດີເອື້ອຍເດີ ຂັງອັນ ຂັງນີ້ແຫຼະ ໃຫ້ມັນເປັນດິນແດນຂອງຊຸມເຈົ້ານີ້ແລ້ວ. ເພິ່ນຊື້ໃຫ້ແຫຼະພີ່ນ້ອງເອີຍ ຕາໜົງຕາໜ່າງ. ໂອ້ ເບິ່ງແລ້ວນີ້ຄືຊິພໍແຕ່ຕົວເຮືອນຂອງອັນເພິ່ນນີ້ເນາະ. ເພາະວ່າລາວຝັງກະປະມານ 2 ແມັດພີ່ນ້ອງເອີຍເນາະ. ຖ້າຫ່າງກວ່ານີ້ມັນກະລົ້ມຫັ້ນນະ. ເອົາແລ່ນຫາວຽກຫາງານນຳຫັ້ນແຫຼະເນາະ. ມັນງາມກະງາມເຮືອນເຈົ້າຫັ້ນແຫຼະພີ່ນ້ອງເອີຍເນາະ. ແມ່ເພິ່ນຊື້ໃຫ້ເບິດເດ້. ຕົ້ນໄມ້ຕົ້ນຕອກ ອັນນີ້ເປັນອີ່ຫຍັງອັນນີ້? ໃບຢັ້ງຢືນ ໃບຢັ້ງຢືນ ໃບຢັ້ງຢືນທີ່ຢູ່. ອັນນີ້ອັນຂອງນາຍບ້ານໜອງສະພັງບໍ່ເຮັດໃຫ້? ໃບຢັ້ງຢືນທີ່ຢູ່. ໃຫ້ໝູ່ ອັນນີ້ເນາະ. ອັນນີ້ນັ້ນເປັນຂອງຜົວເຈົ້າຊື່ໆ ເພິ່ນເວົ້ານະ. ມັນບໍ່ແມ່ນຂອງເຈົ້າ ເພິ່ນຢາກໄດ້ຂອງເຈົ້ານຳເນາະ. ເມືອຂໍນຳນາຍບ້ານໜອງສະພັງອີກເດີ ວ່າໃບຢັ້ງຢືນ ໃບຢັ້ງຢືນຍົກຍ້າຍ ອັນ ອອກໃຫ້ຊື່ເຈົ້າຫັ້ນນະ ບໍ່ໃຫ້ຊື່ຜົວ. ເພາະວ່າເພິ່ນວ່າເຈົ້ານະ ມັນເປັນສອງທອດເດ້ ຍ້າຍມາແຕ່ຫຼວງພະບາງພຸ້ນໜຶ່ງ ແລ້ວບັດມາຍ້າຍມານີ້ອີກຫັ້ນນະ ເພິ່ນບໍ່ມີ ເພິ່ນຢາກຮູ້ຕົ້ນປາຍທີ່ຂອງເຈົ້າຫັ້ນນະ. ເພິ່ນຕ້ອງການແຕ່ໂຕດຽວນີ້ພີ່ນ້ອງເອີຍ. ແມ່ນ ໃຫ້ທາງນາຍບ້ານໜອງສະພັງເດີ ອອກໃບຢັ້ງຢືນໃຫ້ວ່າເຈົ້າມາແຕ່ບ້ານນີ້ແທ້ຫັ້ນນະ. ທີ່ໃນບ້ານກໍວ່າຊິເຮັດໃຫ້ຢູ່ໃບໃຫຍ່ໆ ພຸ້ນ. ໃນບ້ານໜອງສະພັງ. ແມ່ນ ໄດ້ໃບລົບເປົ່າກໍມັນໄດ້ບໍ່ຕົນນະ ຄືວ່າໄດ້ແຕ່ໃບອັນຢັ້ງຢືນກໍໄດ້. ເອົາໃບຍົກຍ້າຍອີກເນາະ ໃບຍົກຍ້າຍມາແຕ່ບ້ານນັ້ນມາອີກນະ ມາໃຫ້ນາຍບ້ານທາງນີ້ ນາຍບ້ານທາງນີ້ຊິໄດ້ຮອງຮັບເອົາ ບາດນີ້ຊິໄດ້ເຮັດອອກໃບສຳມະໂນໃຫ້ເນາະ. ເພິ່ນບອກວ່າຈັນແຕ່ມື້ກ່ອນພຸ້ນແຫຼະ. ລອງໃຫ້ອ້າຍໂມເມືອຂໍເບິ່ງອີກເດີ. ດຽວລາວຢູ່ພຸ້ນກໍຊິໂທບອກ. ທີລະຄົນ. ເອີຍ ເອົ້າ ແມວກໍກິນບໍ່ອັນນີ້? ແມວກິນໄດ້ບໍ່? ເອີ ເອີຍ ເນາະ ເພິ່ນໄພຫຍ້າບໍ່? ຫຍ້າມາແຕ່ໃສເອື້ອຍ? ຫຍ້າໄພຊ່ວງອັນບໍ່ມີວຽກນີ້. ນັ່ງໄພຫຍ້າເນາະ ເອົາໄວ້ມຸງຫັ້ນມຸງນີ້ເນາະ. ນີ້ໄວ້ມຸງອີ່ຫຍັງ ຄອກເປັດຄອກໄກ່ເຈົ້ານັ້ນແຫຼະພີ່ນ້ອງ ເອົາໄວ້ເຮັດຫຍັງກໍແລ້ວແຕ່ເນາະ. ໂອ້ຍ ງາມເນາະເອື້ອຍເນາະ ເຮືອນເນາະ ອຸດົມສົມບູນ ລາວກໍດູແລດີພີ່ນ້ອງເອີຍເນາະ. ຟືນໄຟ ໝ້ອງຈຸຟືນຈຸໄຟຢູ່ຫັ້ນໄດ້ເບິດເນາະ. ເຂົ້ານ້ຳຊຳປາເດ້ເອື້ອຍເນາະ ຍັງຢູ່ມີກິນຢູ່ບໍ່? ຊື້ເອົາແດ່. ອໍ ໂອ້ຍ ຊື້ເຂົ້າແດ່ ຮົ່ມເຢັນແລ່ນທຸງຄົວແດ່. ໃຄຢູ່ດອກ ເພິ່ນຂະຫຍັນຢູ່ພີ່ນ້ອງ. ໄປໃສມາມື້ ເຮົາເຫັນຄືແບກອັນຫົວ ແບກພ້າແບກມີດມາແຕ່ໃສກີ້ນີ້? ຕັດອ້ອຍ. ໂອ້ ໄປຮັບຈ້າງຕັດອ້ອຍ. ໂດຍ. ໄດ້ຕັດແນວໃດ ເພິ່ນໄດ້ຈັກພັນມື້ນີ້? ມື້ໃດເພິ່ນໄລ່ ຂ້ອຍໄດ້ 220 ມັດ. ແລ້ວເພິ່ນໄລ່ແນວໃດ ເພິ່ນວ່າຍັງບໍ່ໄດ້ໄປນັບ ແລ້ວເພິ່ນໃຫ້ 500,000 ມື້ວານກັບມື້ນີ້ 500,000 ຍັງຕຸປາຍ. ເອີ ຕຸປາຍ ແລ້ວເພິ່ນຍັງໄປນັບ ເພິ່ນ ສອງມື້ນີ້ໄດ້ 500,000. ໂດຍ. ເອີ ກະ ໂອ້ຍ ໄດ້ເງິນຢູ່ເດ້ຊັ້ນເນາະ 2 ມື້ຊິເຂົ້າ 1,000 ບາດໄດ້ເດ້ຫັ້ນ. ເອີ ຫາເກັບເອົາຊ່ວງນີ້ແຫຼະເນາະ ຊ່ວງເພິ່ນ ໂດຍ ໜ້າວຽກ. ແຕ່ວ່າມື້ໃດມັນບໍ່ມີວຽກກະຢາກໃຫ້ດຶງອັນນີ້ແຫຼະ ຕາຂ່າຍນີ້ ຈັບໃຫ້ມັນ ບໍ່ໃຫ້ງົວຄວາຍ ບໍ່ໃຫ້ໝູໝາເປັດໄກ່ຄົນອື່ນແລ່ນເຂົ້າແລ່ນອອກ ໃຫ້ມັນເປັນເຂດຂອງຊຸມເຈົ້າຫັ້ນນະເນາະ. ແຕ່ວ່າຕົວກາງນີ້ບໍ່ໄດ້ເຮັດເດີເດີ ປ່ອຍໂລ່ງເລີຍ. ມີຄຳວ່າຝັງ ໃຫ້ມັນດັກມັນເດືອ ໃຫ້ມັນຍາວໄປພຸ້ນເລີຍເນາະ ດິນຂອງແມ່ໄປພຸ້ນເລີຍ. ທາງນີ້ກະນີ້ພຸ້ນແຫຼະ ຄຳຫຼັກມັນພໍ ຢ້ານບໍ່ພໍຫຼອກ ເບິ່ງນີ້ພີ່ນ້ອງເນາະ. ວັດຄັ້ງກະຄັ້ງໄປພີ້ ແລ້ວກະລ່ວງໄປພຸ້ນເລີຍ ຍາວພຸ້ນເລີຍເນາະ. ມີແຕ່ວ່າເຮົາຮູ້ໄວ້ວ່າເຂດແດນເຈົ້ານີ້ຢູ່ນີ້ຊື່ໆເນາະ. ແມ່ເພິ່ນວ່າໃຫ້ມັນເປັນອັນດຽວກັນໄປພຸ້ນເລີຍ. ນີ້ຄຳອ້າຍໝູ ລະຫວ່າງມື້ໃດ ຊາຍເນາະ ຊາຍກັບແຮ່ ອັນເທໂຕ ມັນຍັງທັນໄດ້ຄົບ. ເອີ ເພິ່ນໄດ້ຈຸງໄວ້ຊິ ເຮັດຕື່ມນີ້ແຫຼະ ສາບ ເອົາກຽງປັ່ນຄັກແນ່ ແລ້ວຈັ່ງເອົານ້ຳໃສ່. ໂອ້ ຄັກເນາະ ໜອງ ອັນໂຕປາດຸກເຈົ້ານະງາມ. ໂຕບັກໃຫຍ່ ສ່ຳຮອດແຂ້ງໝໍນ້ອຍນີ້ພຸ້ນເນາະ. ເອີ ຄັກໆໆ ແຕ່ວ່າໜອງໂຕອັນໃສ່ໄກ່ນີ້ ຢາກອັນນັ້ນແຫຼະພີ່ນ້ອງ ໃຫ້ມັນບໍ່ເຂົ້າສູດປານໃດ ເພາະວ່າລາວຫຍຸ້ມນ້ຳບໍ່ໄຫວເນາະ. ຫຍຸ້ມ ມັນຊິໄປທ່ຽວຫຍຸ້ມນ້ຳໃສ່ຫັ້ນ ປາໂທ້ ບໍ່ໄດ້ເຮັດຫຍັງແລ້ວພີ່ນ້ອງເອີຍ ເນາະ. ນ້ຳມັນບົກແຫຼະ ຜ້າຕັງມັນຂາດແຫຼະ ມັນເຮັດໃຫ້ນ້ຳຮົ່ວແຫຼະ ມັນນ້ຳບໍ່ຢູ່. ໂຕນີ້ມັນຕ້ອງເຕີມນ້ຳຕະຫຼອດເນາະ ໃຫ້ມັນລົ້ນ. ແລ້ວນອກໂຕນີ້ຊິເອົາ ຄັນວ່າບົກແຮງຊິເອົາມາໃສ່ນອກ. ແມ່ນ ເອົາປາໃຫຍ່ມາໃສ່ໂຕນີ້ນະ. ເອີ ຜັກຫຍ້າຫາຄົນດຶງມາພີ້ເບິດໂລດ. ມີແຕ່ພະຍາຍາມບໍ່ໃຫ້ມັນມີຮູຜິວ ປາດ ອັນນ່າ ເທພື້ນມັນໃຫ້ມັນຈັບລະດັບພຽງກັນເນາະ. ໂອ້ຍ ບໍ່ໄດ້ມາແຕ່ດົນພີ່ນ້ອງເອີຍເນາະ ບໍ່ເຫັນອ້າຍເພິ່ນຈັກເທື່ອ ມີແຕ່ປ້າລຸງເພິ່ນຖາມຢູ່ເທື່ອເນາະວ່າ ໂອ້ຍ ໄປທາງໃດ ເອີ ບໍ່ຄ່ອຍເຫັນກັນວ່າຊັ້ນ ຈະວ່າຜິດກັນຍ້າຍກັນຢູ່ແລ້ວບໍ່ຈັກວ່າຊັ້ນເນາະ. ເພິ່ນມາຕັດໄມ້ ເພິ່ນວ່າຊິມາມື້ອື່ນ ບໍ່ຢາກມື້ອື່ນຊິແລ້ວ. ແລ້ວກໍໄດ້ເງິນໄດ້ຄຳຢູ່ບໍ່ເອື້ອຍ? ໃຜເປັນຄົນຈັບເງິນຖືເງິນແຕ່ລະມື້ ຊຸມເຈົ້າ? ຂ້ອຍແຫຼະ ເພິ່ນໄດ້ມັນຂ້ອຍໄດ້ເກັບ. ເວລາລູກຜົວໄປຫາເງິນມາແລ້ວ ເຈົ້າເປັນຄົນເກັບເງິນເນາະ. ເອີ ໃຄຢູ່ດອກຊັ້ນພີ່ນ້ອງ ຢ້ານວ່າຕ່າງຄົນຕ່າງຫາ ຕ່າງຄົນຕ່າງດີ້ນ ບໍ່ໄດ້ເດ້ໂຕນັ້ນເນາະ. ເອີ ເອົາ ກະ ກະເລັ່ງແບບເຈົ້າຂອງໃໝ່ເພິ່ນກະຢາກໄດ້. ແມ່ເພິ່ນບໍ່ໄດ້ຊື້ຫຍັງມາຊ້ຳມື້ນີ້ ຊື້ເຂົ້າຕົ້ມຂະໜົມມາກິນນີ້ ກະໃຫ້ອັນນ້ອງຕຸກເພິ່ນໄດ້ພີ່ນ້ອງເອີຍເນາະ. ມີແຕ່ຊິເອົາເງິນໄວ້ໃຫ້ເຈົ້າຊື້ກິນເດີຊະເດີ ຊ່ອຍອັນເຂົ້າເຈົ້າອີກແດ່ພີ່ນ້ອງເອີຍເນາະ. 100,000 ເດີເອື້ອຍເດີ. ເອີ ເອົາ ພີ່ນ້ອງເອີຍ ເອີຍ ເນາະ ບໍ່ມີຫຍັງມາຕ້ອນມື້ນີ້ເນາະ. ຂອບຄຸນເດີພໍ່ຈັນ ທີ່ເອົາເງິນມາໃຫ້ ຂອບຄຸນ ຂອບຄຸນ. ໂດຍ ສຸຂະພາບແຂງແຮງເດີ. ໂດຍ ເດີນທາງໃຫ້ລອດປອດໄພ. ສາທຸ ໂດຍເນາະ ເອົາ ພີ່ນ້ອງເອີຍເນາະ ພຸ້ນແຫຼະ ຫວັງວ່າແມ່ເພິ່ນຊິໄດ້ເບິ່ງຄລິບບ່າວຈັນຢູ່ໃນມື້ນີ້ ພີ່ນ້ອງເອີຍ ເພາະວ່າແມ່ເພິ່ນກະຂາດການຕິດຕໍ່ທາງບ່າວຈັນມາກະດົນເຕີບແລ້ວ ຕັ້ງແຕ່ເຂົ້າມາຫາເຈົ້າແລກໆພຸ້ນແຫຼະເນາະ. ມີແຕ່ພຸ້ນແຫຼະ ບາດນີ້ກະໂອກາດໜ້າຊິມາຢ້ຽມໃໝ່ອີກເດີເອີຍເດີ ເກັບໄວ້ ເກັບໄວ້ໃບນັ້ນນະ ມີແຕ່ຕາມທຸອັນນ້ອງບອກຫັ້ນແຫຼະ ເມື່ອເຮັດໃບ ເພິ່ນແນະນຳໃຫ້ເຮັດໃຫ້ເປັນຊື່ຂອງຂ້ອຍ. ແມ່ນ ເພາະວ່າອ້າຍໝູນີ້ໄດ້ແລ້ວເພິ່ນວ່ານະ ແຕ່ວ່າເພິ່ນຢາກຮູ້ເຈົ້າຫັ້ນນະ ໃບຢັ້ງຢືນໃນບ້ານທາງນັ້ນ ຫຼືວ່າໃບຍົກຍ້າຍມາຈາກບ້ານນັ້ນມາຫັ້ນນະ ຂອງເຈົ້ານະເນາະ ໃຫ້ມັນຄົບທັງຜົວທັງເມຍ ແລ້ວນີ້ມາແຕ່ຊື່ອ້າຍໝູຜູ້ດຽວຫັ້ນນະ. ດຽວກໍຄ່ອຍເຮັດໄປ ເພິ່ນກໍຢູ່ໃນຊ່ວງເບິ່ງຊຸມເຈົ້ານຳຫັ້ນແຫຼະເນາະ ເບິ່ງການພຶດຕິກຳ ເບິ່ງເຈົ້າສ້າງເຈົ້າສາ ເຈົ້າຢູ່ບໍ່ຜິດບໍ່ຖຽງກັບໝູ່ກັບພວກຫັ້ນແຫຼະ ເພິ່ນກໍເບິ່ງ ບໍ່ແມ່ນວ່າເພິ່ນຊິຮັບເອົາງ່າຍໆໄດ໋ ພີ່ນ້ອງເອີຍເນາະ. ເບິ່ງ ເພິ່ນກໍເບິ່ງຄົນຄືກັນເນາະ. ຕິດຕາມເບິ່ງຢູ່ ເພິ່ນກໍໄດ້ວ່າຊັ້ນ. ເອົ້າ ຝາກຄວາມຄິດຮອດຄິດເຖິງອ້າຍໝູນີ້ເດີ ມື້ໜ້າຊິມາຢ້ຽມໃໝ່ເດີ. ມື້ນີ້ເມືອປ້າກ່ອນເນາະ ສະບາຍດີເນາະ. ເອົາ ພີ່ນ້ອງເອີຍ ນີ້ແຫຼະ ມືດມົວແດ່ແລ້ວເນາະ ກາງຄ່ຳກາງຄືນເນາະ ມັນອັນວ່າໄຟໂຊລາເຊວ ເອົາ ກະສະອາດສະອ້າງດີພີ່ນ້ອງ ເຮືອນຊານບ້ານຊ່ອງລາວເນາະ ຕົ້ນໄມ້ຕົ້ນຕອກເປັນຫຼັກເປັນແຫຼ່ງ ນີ້ແຫຼະ ໄກ່ກາຮ້ອງແຊວໆ ພີ່ນ້ອງເອີຍ. ນີ້ແຫຼະເພິ່ນວ່າຄົນຢູ່ເນາະ ອຸ່ນເຮືອນອຸ່ນຊານ ອຸ່ນທີ່ອຸ່ນດິນ ຖ້າບໍ່ມີຄົນນີ້ກໍ ໂອ້ ເປັນອີກແບບເດ້ນີ້ພີ່ນ້ອງເອີຍ. ນີ້ຕົ້ນໄມ້ລາວ ເອົາສຽມມາຈົກເຫງົ້າມັນແດ່ເອື້ອຍ ເອົາສຽມຈົກມາຂຸດເຫງົ້າມັນ ແລ້ວກໍເອົາຝຸ່ນເອົາຂີ້ໄກ່ມາໃສ່ເນາະ ສັກໜ້ອຍກໍໄດ້ກິນໝາກແລ້ວນີ້ ງາມຊ້ຳ. ໂອ້ຍ ພີ່ນ້ອງເອີຍ ນີ້ເນາະ ໝາກມ່ວງຄົບເບິດແລ້ວພີ່ນ້ອງ ມີແຕ່ມາສ້າງເອົາຊື່ໆ ມາຢູ່ ມາແປງເນາະ ເປັນຄອບເປັນຄົວ ນັບມື້ກໍຊິຢູ່ກັນໄປໜ້າວ່າຊັ້ນຊະເນາະ. ໂທ້ ໄປ ຊັ້ນທາງບ່າວຈັນກໍມາອັບເດດໃຫ້ພີ່ໃຫ້ນ້ອງເບິ່ງ ແລ້ວກໍພ້ອມກັບມາຢ້ຳມາບອກຄວາມພີ່ນ້ອງ ໃຫ້ທາງເອື້ອຍກັບອ້າຍເພິ່ນເຂົ້າໃຈເນາະ ວ່ານີ້ແຫຼະພີ່ນ້ອງ ບໍ່ໃຫ້ອັນນັ້ນ ບໍ່ໃຫ້ເກີດເລື່ອງລາວແບບນີ້ເກີດຂຶ້ນກັບຄອບຄົວຂອງອ້າຍໂມອີກວ່າຊັ້ນຊະ ຢ້ານມັນເປັນປະຫວັດສາດຊ້ຳລອຍເນາະ. ງາມພີ່ນ້ອງເອີຍ ວິວທິວທັດເນາະ ງາມຫຼາຍ ງາມຫຼາຍ. ໂອ້ຍ ໄປຊະເນາະ ຄລິບນີ້ຂໍຕົວລາກ່ອນພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ຄລິບນີ້ສະບາຍດີເດີ.